ະເປັນເນື້ອເນາະ ເຮົາຊື້ມາ ຜັກພີ່ນ້ອງ ຜັກມາໃສ່ເນາະ ແລະນີ້ກຳລັງຕົ້ມຢູ່ພີ່ນ້ອງ ຕົ້ມເຄື່ອງໃນເນາະ ເພາະວ່າໂຕນີ້ມັນຫຍາບ ເລີຍຕົ້ມເອົາ ໃສ່ດິບບໍ່ໄດ້ເນາະ. ນີ້ພີ່ນ້ອງ ເນື້ອກໍໄດ້ ຊື້ມາເຄິ່ງໂລ ໄປຕະຫຼາດມື້ເຊົ້ານີ້ເນາະ 100 ກວ່າບາດເຄິ່ງໂລ. ອັນນີ້ຕົ້ມຢູ່ເນາະ ຕົ້ມເຄື່ອງໃນ. ດຽວເຮົາມາຊອຍເນື້ອກັນພີ່ນ້ອງເອີຍ ມາຊອຍກັນເລີຍເນາະ. ຜັກອັນດຽວກັນ ແຕ່ເອີ້ນຄົນລະຢ່າງເນາະ. ແຕ່ຜັກຊີລາວກໍຈະເປັນຢ່າງໜຶ່ງເນາະ ບໍ່ແມ່ນແບບນີ້. ອັນນັ້ນຊິເອີ້ນຜັກຊີ ລາວເອີ້ນຜັກຊີ ແຕ່ອັນນີ້ເອີ້ນຜັກຫອມປ້ອມ ຕົວນີ້ເນາະ. ຜັກຊີກໍຕ່າງຫາກເນາະ ສຳລັບພາສາລາວ. ແຕ່ຜັກນີ້ເປັນ ເອີ້ນວ່າຜັກຫອມປ້ອມ. ພາສາລາວເອີ້ນຜັກຫອມປ້ອມ ພາສາໄທເອີ້ນຜັກຊີ. ນີ້ຄືຜັກບົ່ວ ຊອຍຢູ່ ພາສາໄທວ່າຫົວຫອມເນາະ. ຮຽບຮ້ອຍ. ນີ້ ຈັກຜັກຫຍັງເຂົາເອີ້ນ ບໍ່ຮູ້. ຜັກຊີຄືກັນບໍ່ ກໍໄດ້ ຜັກຊີໃບເລື່ອຍບໍ່ ຫຼືຈັ່ງໃດ. ແຕ່ພາສາລາວວ່າຜັກຫອມເປນີ້ເນາະ. ຜັກຫອມເປ ໃບໃຫຍ່ໆ ນີ້. ໃສ່ເບິດສູ່ຢ່າງເລີຍນີ້ ກ່ຽວກັບຜັກພີ່ນ້ອງ. ຫູດເອົາເລີຍໂຕນີ້ ບໍ່ຍາກ ເຮັດງ່າຍໆ. ຮຽບຮ້ອຍ. ນີ້ເປັນໃບໝາກຫູດ ໃບໝາກຫູດທີ່ເອີ້ນຄືກັນເນາະ. ອັນນີ້ກໍເອີ້ນຜັກຫອມຢູ່ບ້ານ ຢູ່ລາວເນາະ. ຜັກເສີມຫັ້ນແຫຼະພີ່ນ້ອງ ເຂົາເອີ້ນຜັກເສີມປະເທດລາວ ປະເທດໄທເອີ້ນສະລະແໜ່ເນາະ. ແມ່ນຢູ່ບໍ່ວະ? ອັນນີ້ໃບໝາກຫູດ ເອີ້ນຄືກັນເນາະ ໝາກຫູດ ໝາກກູດ ພາສາໄທວ່າໝາກກູດ ຄ້າຍໆກັນແຫຼະ. ພໍ ມັນບໍ່ແມ່ນຂອງແທ້ນະພີ່ນ້ອງ. ດຽວເຮົາຊິມາປຸງກັນເລີຍເດີພີ່ນ້ອງ. ຕອນນີ້ກໍມີຂ່າວຮ້າຍນະພີ່ນ້ອງ. ຕອນນີ້ເຮົາບໍ່ມີພິກຂົ້ວພີ່ນ້ອງ ຄືຂ່າວຮ້າຍ ເປັນບັນຫາເລີຍພີ່ນ້ອງ. ຮຽບຮ້ອຍ ສຳເລັດ ແຫຼກດີ. ມາ ລົງມືເລີຍບາດນີ້ ຈັດການບາດນີ້. ສ່ນ້ຳປາເລັກນ້ອຍ ເພີ່ມອີກຈັກໜ້ອຍ. ສຳເລັດແລ້ວພີ່ນ້ອງ. ຄລິບນີ້ກໍຂໍຈົບພຽງເທົ່ານີ້ເດີພີ່ນ້ອງເດີ. ຖ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເນາະ. ສະບາຍດີພີ່ນ້ອງ.